ສະບາຍດີພີ່ນ້ອງເນາະ ຕອນນີ້ເຮົາກຳລັງ ເຮົາກໍມາຮອດສວນແລ້ວຕອນນີ້ເນາະ ເຮົາໄດ້ຍ່າງມາພຸ້ນ ຍ່າງມາແຕ່ເທິງ ຕອນນີ້ເຮົາກໍລົງມາຮອດສວນແລ້ວ ສວນມັນເນາະ. ຊິພາລົງໄປເບິ່ງສວນມັນ ເຮົາລົງໄປສາງກາເຟພີ່ນ້ອງ ສວນມັນ ລົງຂວານັ້ນ. ສວນມັນເຮົາກໍຢູ່ຂວາ ລົງມາເບິ່ງ ເຮົາເສຍຫຍ້າໄວ້ຍັງແລ້ວເນາະ ວ່າຫຍ້າມັນຊິຕາຍບໍ່ ເສຍຫຍ້າໃຫ້ມັນຍັງແລ້ວ ຫຍ້າມັນຊິຕາຍບໍ່. ໂອ້ໂຫ ຕາຍ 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 ເສຍຫຍ້າກໍບໍ່ທັນແລ້ວ ສຳລັບຝົນຕົກກ່ອນ. ມັນເຮົາງາມຢູ່ບໍ່? ເປັນຕາໄດ້ລົກນຳໝູ່ຢູ່ບໍ່? ມັນຢູ່. ຊິລົງມາສາງກາເຟແດ່ເດີ ກາເຟໂຕມຈິລໍມັນກັດ ມັນຕາຍ. ດຸມນະ ສວນມັນ ລົງມາຮອດດຸມເລີຍ. ບັນຍາກາດສວນມັນ ນີ້ກໍຊິເປັນຫ້ວຍເດີພີ່ນ້ອງ ຫ້ວຍ ຕົ້ນກາເຟເຮົາປູກເນາະ ຕົ້ນເດືອນ 5 ຕົ້ນເດືອນ 6 ປະມານນີ້ແຫຼະ ບໍ່ຈື່ ກໍຊິປະມານນີ້. ຖືວ່າຫຍ້າເຮົາເສຍມັນກໍຖືວ່າໂອເຄຢູ່ເນາະ ຕາຍ ໂຕຕາຍໂຕບໍ່ແລ້ວນີ້ ຖືວ່າໂອເຄຢູ່ສ່ຳ. ຕອນນີ້ເຮົາກໍຢູ່ກາງສວນເນາະ ເຮົາມາເລາະເບິ່ງກາເຟໂຕທີ່ວ່າກົກມັນຕາຍ ເຮົາຊິມາສາມ ຊິເບິ່ງກາເຟທີ່ເຮົາປູກເນາະ. ນີ້ກອງຫຍ້າທີ່ເຮົາເສຍເນາະ ເຮົາເສຍຫຍ້າເຮົານີ້ ຊິຫອບລົງໄປຖິ້ມຢູ່ແຄມຫ້ວຍພຸ້ນນະ ມັນບໍ່ຕາຍ. ເຮົາປະຈັ່ງຊີ້ມັນກໍຊິປົ່ງຂຶ້ນມາຄືນ ຫຍ້າມັນກໍຊິບໍ່ຕາຍ. ໄປ ພາໄປສາງກາເຟບາດນີ້ ແຖວໃດດີນໍ? ໂອ້ ໝາກແຕງເຮົານີ້ກຳລັງໃຫຍ່ເດ້. ຕອນເສຍຫຍ້າຫັ້ນເຫັນວ່າມັນຊິມາສາມຈັກ. ນີ້ຄືເບ້ຍທີ່ເຮົາຈາດໄວ້ຢູ່ເຮືອນເນາະ ສາມາດຈາດມາສາມ. ບິ່ງນະ. ຕົວນີ້ກໍສານກາເຟແລ້ວເນາະ ເອົາມາສານປະມານ 10 ກວ່າກົກເນາະ ຍັງບໍ່ທັນພໍດອກ ເອົາມາແຕ່ສ່ຳນັ້ນເນາະ ສານມັນກ່ອນ ນີ້ເນາະ. ຢູ່ລຸ່ມຖືກຕັກເນາະ ຄັນສານກາເຟແລ້ວ ຫາເລາະເກັບຍອດໝາກອຶກ່ອນ ຄັນມີເນາະ ມີກໍຈະຫາເກັບໜ້ອຍໜຶ່ງ ເອົາມາໄດ້ໜຶ້ງກິນ. ບັນຍາກາດສວນເນາະ ບາຍ ມາເກັບຍອດໝາກອຶບາດນີ້. ເອີ ເດ້ເນາະ. ໝາກອຶເຮົາກຳລັງເປັນດອກເນາະ ເປັນດອກ ເປັນໝາກ ເພາະວ່າດອກມັນຫຼົ່ນ. ຕໍ່ ນີ້ອຶຕໍ່ບັດ. ດອກມັນອຶ. ຕອນນີ້ເຮົາກໍຂຶ້ນມາຮອດເທິງແລ້ວເນາະ. ໂອ້ ຍາງມັນຕະດຸ່ມ. ໂອ້ ເມື່ອຍໆ ຊ້ຳຊິຂຶ້ນຮອດ ຕາຍ.